ບາຍດີເດີທຸກຄົນ ສະບາຍດີ Welcome to K9P Channel ທຸກຄົນ. ມື້ນີ້ກົບກະຢູ່ວຽງເນາະທຸກຄົນ ອອກຈາກປ່າມາ ແຕ່ປວດໂຕເບິດ ຊິມາດູດແກ້ວເນາະທຸກຄົນ. ຈັກເຂົາເອີ້ນອີ່ຫຍັງເນາະ ທີ່ມັນເອົາແກ້ວມາໃສ່ຫຼັງແລ້ວດູດເລືອດອອກນະ ກ້າມເນື້ອມັນອັກເສບບໍ ມັນອີ່ຫຍັງຈັກຢ່າງນະ. ດຽວເຮົາໄປເຈີໝໍເລີຍເນາະ. ໝໍນີ້ກໍໄປປ່ານຳເຮົາເດ້ ໝໍເຈເນາະ. ໄປ let's go. ຮ້ານຈະຢູ່ແຖວວົງວຽນສີວິໄລເນາະ. ເດ້ ວົງວຽນສີວິໄລຢູ່ພຸ້ນເນາະ ໄອເຟວ. ຮ້ານຢູ່ນີ້. ໝໍ ເສັດລະ. ໂອ້ What's up, man? ປວດຂາເດ້ນີ້ ມາໃຫ້ໝໍຈັດການໃຫ້ກ່ອນ. ໂອ້ຍ ຫັກຂາ ຫັກຂາ. ໂອ້ ມາ ຕົວມາຮອດໄວຢູ່. ດູດລົງໄປ. ແມ່ນ ດູດລົງໄປເລີຍ. ອັນເຮົາຊິເຮັດນີ້ ເຂົາເອີ້ນອີ່ຫຍັງ? ຂອບແກ້ວ. ຂອບແກ້ວແມ່ນບໍ່? ຂອບແກ້ວ ຄາຍແລ້ວມັນຂຶ້ນໄປໃສ່ກ້າມເນື້ອຫຼາຍເດ້. ປີນຂຶ້ນໄປ. ຄາຍເສັ້ນຫວາ? ແມ່ນ ສ່ຳຄາຍເສັ້ນແຫຼະ ຂອບແກ້ວມັນດູດ. ມັນດີຈັ່ງໃດເອົາ? ກະຊ່ວຍຄາຍອາການຕຶງຂອງກ້າມເນື້ອ ການທີ່ເຮົາໃຊ້ງານຫຼາຍໆ ມັນເຮັດໃຫ້ບາງເທື່ອມັນປວດ ໜຶ່ງ ຕຶງ ລ້າ ເຮົາຊ້ອມໜັກໆ ຊ້ອມຫຼາຍໆ ຫຼືວ່າກ້າມເນື້ອມັນລ້າ ອັກເສບ. ອໍ ເຮັດໄດ້ເບິດ ຕຶງ ປວດ ອັກເສບ. ເຮັດໄດ້ເບິດເລີຍ ຂອບແກ້ວຊ່ວຍໄດ້ຫຼາຍ. ຄັນຄົນສ່ວນຫຼາຍເຂົາເຈົ້າມາເຮັດໂຕໃດ? ສ່ວນຫຼາຍກະເຮົາກໍເບິ່ງຕາມອາການວ່າ ເຂົາເຈົ້າ ບັນຫາເຂົາເຈົ້າເກີດຈາກຫຍັງ ເກີດຈາກກ້າມເນື້ອບໍ? ບາງຄົນກໍມາທາງກະດູກ ແລ້ວກໍສົ່ງຜົນໃຫ້ກ້າມເນື້ອມີບັນຫາ. ອໍ ກໍໄດ້ແກ້ທັງສອງຢ່າງ ຈັບກະດູກ ແລ້ວກໍເຮັດຂອບແກ້ວ. ຄືເຈນີ້ຈະເຮັດທຸກຢ່າງເລີຍແມ່ນບໍ່? ຂອບແກ້ວ ຈັບກະດູກ. ຄົບເລີຍ. ຄົບເລີຍ. ຄັນເຊັດໜຶ່ງນີ້ ສ່ວນຫຼາຍເຂົາເຈົ້າມາເຮັດປະມານເທົ່າໃດ? ເຊັດໜຶ່ງມັນມີເຊັດຂອບແກ້ວ ຈັບກະດູກກໍ 850,000. 850,000 ເຊັດໜຶ່ງ ຂອບແກ້ວ ແລ້ວກໍຈັດກະດູກ. ຂອບແກ້ວ ຂອບແກ້ວມັນກະມີແບບແກ້ອາການ. ແກ້ອາການ 450,000 ແກ້ອາການ ເຮົາຈະສະກິດຜິວໜັງ. ແລ້ວກະຄັນດູດຄາຍຊື່ໆກະ 350,000 ບໍ່ໄດ້ສະກິດຜິວໜັງ. ຄາຍກະດູກ. ຖືວ່າເຊັດໜຶ່ງ 850,000 ລາຄາສ່ຳນີ້ທຸກຄົນ. ນີ້ ເຊັດໜຶ່ງ 40 ດອນ 1,200. ຂອບແກ້ວມັນຊິຄ້າຍໆຄືນວດ ຄ້າຍຄືມີຄົນມາເຕັງ ມາບີບຫຼັງນີ້ແຫຼະ. ໄປ ບ່ອນນີ້ກໍດູດບ່ອນນັ້ນ. ເອົາຕິເຮົາ ໄອລີເຮັດແຫຼະ. ໄປເລີຍນີ້ ໄປ ໄປ ໄປເຮັດກ່ອນເລີຍ. ຜູ້ໃດກໍຕ້ອງມາເຮັດເນາະ ເພາະວ່າປວດເດ້. ໂດນ. ນີ້ເນາະ ນີ້ເປັນຮ້ານເຈເນາະ ຮ້ານວ່າຊັ້ນ ເອີ້ນຮ້ານບໍ່ວະ ເນາະ ຮ້ານນວດນີ້ແຫຼະ ເອີຍ ບໍ່ແມ່ນນວດ ຮ້ານຂອບແກ້ວນະທຸກຄົນ ປະມານນີ້ ນີ້ ນີ້ເນາະ ອັນນີ້ຈະເປັນໂຊນຈັດກະດູກ ແລະ ຂອບແກ້ວຈະເຂົ້າໄປໃນເນາະ. ອຸປະກອນກະມີພວກປືນຍິງ ປືນນວດລະ ນວດ ຕຶກໆໆໆນະ ອຸປະກອນ ເອົາແກ້ວນີ້ຫວາ ຂອບ ແມ່ນ ດູດເນາະ ດູດ ຕຶບ ນີ້ເດ້ອາການນະ ປະຕິກິລິຍາຜິວໜັງຫຼັງການຂອບແກ້ວ ຂອບແລ້ວປຸບແລ້ວໜັງເຮົາມັນເປັນສີຫຍັງ? ໂອ້ ອັນນີ້ຄັນສີບໍ່ຊ້ຳຫຼາຍກະ ເລືອດໄວ ການໄຫຼວຽນເລືອດດີ. ຄັນຊ້ຳແຮງໆແມ່ນເມື່ອຍລ້າ ຮຸນແຮງ. ໂອ້ ເຮົາເປັນຈັ່ງຊີ້ໄດ໋ນີ້ ຊຸດກ່ອນນີ້ ຕ້ອງໄດ້ຈິ້ມເລືອດອອກ ເພື່ອໃຫ້ເລືອດໃໝ່ມາຫຼໍ່ລ້ຽງຕໍ່. ອັນນີ້ການຂາດເລືອດ ແລະ IQ ເລືອດຈາງ ເລືອດຈາງ ຖ້າມັນຜິວເຮົາຊ້ຳແບບນີ້ ມັນຊ້ຳແບບນີ້ກະ ຄວາມເມື່ອຍລ້າປານກາງ ຄວາມເມື່ອຍລ້າປານກາງ. ອໍ ມັນຊິມີລະດັບມັນເນາະ. ແມ່ນ ອັນນີ້ຄວາມແອອັດ ແລະ ສານພິດຊ້ຳໆນີ້ນະ. ອັນນີ້ຜິວໜັງ ໂພງນ້ຳ. ເວລາດູດມາລະຫັດເປັນຈັ່ງຊີ້ນະ. ຂາກໍດູດຄືກັນຕົວະ. ມາຂາຫັ້ນແຫຼະ ແມ່ນບໍ່? ເພາະວ່າປວດເນາະ. ແມ່ນ ຂຶ້ນພູເຂົາຄວາຍ ນີ້ ນີ້ ບີແຂ້ງຫັ້ນມັນຈະໜາ ໜາຂາ ຕ້ອງຖອດເນາະ ເພາະວ່າອັນນີ້ທ່ານໝໍວ່າຟຣີ ຟຣີ. ປົກກະຕິຄອສເທົ່າໃດວະ? 850,000. ຄັນອັນດູດໝົດໂຕ ດູດຄາຍໝົດໂຕ ຊິລະແມ່ນ 450,000. ໂອ້ 450,000 ເບິ່ງລາຄາໜຶ່ງ ດູດຄາຍເບິດໂຕເດ້. ອ່າຮະ ເບິດທັງຫຼັງທັງຂາ. ລາຄາສ່ຳນີ້ທຸກຄົນ 20 ດອນ 600 ກວ່າບາດ. ດູດກົບກ່ອນໂລດ. ມາສອງເລີຍ. ພ້ອມກັນເລີຍ. ອັນດູດກົບກ່ອນ. ເຮັດແບບເກົ່າຕິ? ຍັງອີ່ມຢູ່ ເປັນອັນຢູ່ພ້ອມ. ເຮັດແບບເກົ່າຕິ? ແບບເກົ່າ. ໂອເຄ ມາ ແກ້ເຄື່ອງໝົດເລີຍເນາະ. ແກ້ເລີຍ ປົກຜ້າ. ຜູ້ຍິງກໍແກ້ຄືກັນບໍ່ນີ້? ຜູ້ຍິງກໍເອົາຜ້າປົກ. ເອີ ມາເບິ່ງເນາະ ຕອນນີ້ປວດຂາແຮງທຸກຄົນ ມັນຊິດີສ່ຳໃດເນາະ ມາລອງເບິ່ງ. ອັນນີ້ເທື່ອທີສອງ ເທື່ອທີໜຶ່ງບໍ່ໄດ້ຖ່າຍ. ອ້າຍບໍ່ໄດ້ຖ່າຍ ອ້າຍກົບບໍ່ໄດ້ຖ່າຍ. ຄວ່ຳໜ້າແບບນວດເລີຍເດ້ນີ້. ເອີ ໂທດ ໂທດ ເຕັກໂນ ເຕັກໂນໂລຈີ ເຕັກໂນໂລ ເດ້ Technology is coming. ເຕັກໂນໂລ ເຕັກໂນໂລຈີ ມາ ໂຊຊິໂລບີບີນໄດ໋ ໜ້ານັ້ນ. ເອົາ ໂຕຄືບໍ່ເອີ້ນວ່າອັນນັ້ນເອົາ ເອົາ ພຽນມາຖ່າຍຕອນນີ້ໃຫ້ໄດ້ດູ. ເອົາ ນີ້ ນີ້ ກົດຂາແບບນີ້ນີ້ ເຕັກໂນໂລຈີ ນະທ່ານໝໍນະ ເຕັກໂນໂລຈີ ເຕັກໂນໂລຈີ ໂອ້ຍ ຢາກເບິ່ງເຟຣມແລ້ວແຕ່ຫຼັງເດ້. ເອີ ເອີ ມັນດັບເອງ ຕັ້ງໃຫ້ມັນດັບ. ເບິ່ງໜຶ່ງ ເບິ່ງໜຶ່ງ ມັນບໍ່ລຽງບໍ່ໄດ້ເວີຍ. ເບິ່ງກົ້ນຄືໃນພີ້ບໍ່? ໂອ້ໂຫ ເອົາຂາກ່ອນເລີຍ. ອໍ ມັນຕຶງເລີຍ. ໂອ້ ຕຶງ ປວດໂລດແຫຼະ. ມັນ ຕອນນີ້ມັນດຶງຂົນຂາຂ້ອຍເດ້. ແມ່ນ ມັນດຶງແລ້ວ. ໂອ້ໂຫ ເຈັບກໍນອນແຈວແລ້ວ. ໂອ້ໂຫ ຕີໄດ້ແທ້ອອກ ມັນບໍ່ຄ່ອຍຕິດ ແມ່ນບໍ່? ອໍ ມັນຄືມີອີ່ຫຍັງ ມັນດູດແບບແຮງໆ. ເອົາຫຍັງທາໃສ່? ວາສລີນ. ອໍ ວາສລີນ ມັນຊິຫຼຸດ. ອໍ ມັນມີຂົນ. ຕອນນີ້ມັນເຈັບຂົນຂາທີ່ມັນດຶງ. ໄດ້ແລ້ວຊະ. ເຈັບຂົນ ເຈັບຂົນຂາ. ໂອ້ໂຫ. ເອີ insert. ນີ້ມັນແທ້ ແມ່ນ. ຢູ່ຊື່ໆກໍໄດ້ແລ້ວ. ມັນດີ. ເຫັນວຽກ 1 ໂມງ ເຫຼືອເວລາ 20 ນາທີ. ຊ້ຳເລີຍເຫ ລອ? ກຳແດ່ ບີແຂ້ງກຳແດ່ ປວດເລີຍ. ບໍ່ມີ ດູດ ບໍ່ຕ້ອງດູດຫຼາຍກໍໄດ້ດອກ. ໂຄດເຈັບ ໂອ້ໂຫ ເຈັບຂະໜາດເລີຍ ມັນດຶງຂົນຂານະທຸກຄົນ. ໂອ້ ປວດຈິງ ດຶງຂົນຂາ ໂອ້ຍ. ແຕ່ກັນເດີລະ. ໂອ້ ເປັນຈັ່ງໃດທ່ານໝໍ? ສະພາບມັນກຳຫຼາຍຫວາ? ກຳຫຼາຍ. ສະແດງວ່າເມື່ອຍຫຼາຍຕົວນີ້. ລ້າແລ້ວ. ລ້າເລີຍແມ່ນບໍ່? ເຮົາຄອບນີ້ດົນບໍ່? ປະມານ 4 ຫາ 5 ນາທີ. 4 ຫາ 5 ນາທີ ແລ້ວກໍອອກເນາະ. ສະຫຼັກກ່ອນ. ຖ້າວ່າມັນຊ້ຳແຮງນີ້ ເລືອດມັນແດງນີ້ ຕ້ອງເຈາະເລືອດອອກແມ່ນບໍ່? ຈິ້ມ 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 ຈິ້ມ. ແມ່ນ. ໂອ້ໂຫ ພໍຢູ່ຫຼັງອອກໂຄດເບົາເລີຍ. ໂອ້ໂຫ ກຳເບິດຫວາ? ໂອ້ໂຫ. ສະບາຍເລີຍທຸກຄົນ ໂຄດສະບາຍໂຕເລີຍ ແບບຮ່າງກາຍເຮົາເມື່ອຍເນາະ ປວດ ມັນຄາຍເສັ້ນເບິດເລີຍ ຟີລດຽວຄືນວດເລີຍ ໂຄດຣີແລັກ. ອ້າຍເຈັບແຕ່ປາຍນິ້ວຕີນກ້ອຍນະ ມັນຫ້ອງຕີນກະ ຫ້ອງຕີນບາງໂພດ ຕອນໄປໃສ່ຫ້ອງຕີນ ສະບາຍ ເປັນຕາຫຼັບເລີຍນະນີ້. ຢາກນອນເລີຍ ເປັນຕາຫຼັບເລີຍ ມັນຣີແລັກ ຜ່ອນຄາຍເນາະ. ໂອ້ໂຫ ຖອດອອກ ໂຄດສະບາຍເລີຍ. ໃຜຕົວະເຂົາມາເດີນຕາມ. ເດີນງ່າຍ ເດີນງ່າຍ ເບິ່ງນີ້ດູ ຊ້ຳໝົດເລີຍ. ເອື້ອຍ ເອື້ອຍ. ຂະໜາດວ່າອອກກຳລັງກາຍເດ້ນີ້. ມືໃໝ່ກໍເດີນໄດ້. ມັນອີຊີ ເບິ່ງເລືອດ ບັດນີ້ເລືອດມັນບໍ່ໄດ້ອີຊີນຳມັນເດ້ນີ້. ຂາກໍບໍ່ໄດ້ລະ ເຕີບໄປເລີຍ. ຂະໜາດວ່າອອກກຳລັງກາຍກ່ອນໄປເດ້ນີ້ ບໍ່ຢາກຄິດຄົນບໍ່ໄດ້ອອກກຳລັງກາຍໄປຍ່າງປ່ານີ້ ປໍ ແຕກ. ກໍເດີນໄດ້. ແຮງມຸ່ນເລີຍ. ໂອ້ໂຫ ເບິ່ງທຸກຄົນ ມັນປວດນະ ແດງໝົດເລີຍ ແດງໝົດເລີຍ. ອໍ ອັນນີ້ກໍຍັງແດງ ແດງໝົດເລີຍ. ໂອ້ໂຫ ປວດເດ້. ພຸ້ນ ຊ້ຳເບິດເນາະ. ເມື່ອຍເດ້ທຸກຄົນ ຍ່າງປ່າ ດີແທ້ດູດນີ້ອີກນີ້ ແຮງຄັກ ດູດ. ໂອ້ເດ້ ຄົນຂາຫຼາຍເນາະ ເມື່ອກີ້ມັນດຶງເຈັບແນ່. ໂອ້ໂຫ ໂຄດສະບາຍເລີຍ ໄປ ຍັງປວດຫຼັງຢູ່ ໂອ້ ຍັງບໍ່ໄດ້ດູດເບິດເລີຍ. ປໍ ພ້ຽນ ດຳເບິດເລີຍນີ້. ປໍ ຫຼັງ ຍັງຖ່າຍຢູ່. ອັນນີ້ປວດຈິງນີ້. ສະບາຍເລີຍເດ້ນີ້ ລຸກຂຶ້ນມາຍ່າງນີ້ສະບາຍເລີຍເດ້ນີ້. ໂອ້ໂຫ. ເດີນໄດ້ ເດີນໄດ້. ກໍໂຄດຜ່ອນຄາຍເລີຍ ຫຼັງແດງເນາະທຸກຄົນ. ລົດໄດ້ມາ ເນາະ ມັນຕຶງແຮງ. ໂອ້ ຂອບໃຈຫຼາຍໆເດີໝໍເດີ. ເຈັກກັນເນາະເຈຍ ເຈັກກັນເນາະເຈຍ. ໝໍກໍຟ້າວໄປເນາະ ມີນັດຕໍ່ເດ້ ເລດແລ້ວເດ້ນີ້. ໄປເຮົາ. ໂອ້ ໂຄດຜ່ອນຄາຍນະທຸກຄົນເດ້. ເມື່ອຍຈາກກິລາ ເມື່ອຍຈາກອັນອີ່ຫຍັງ ຕ້ອງມາເນາະ ຂໍ້ຂາພິກ ປວດຄໍ ຕຶງບ່າໄຫຼ່ແອວ ຕຶງກ້າມເນື້ອອັກເສບອີ່ຫຍັງເນາະ ມານີ້ຄົບເລີຍ. ຈັດກະດູກກໍມີເນາະ ບໍ່ໄດ້ຈັດ ງານດ່ວນເດ້. ອັນນີ້ປືນນວດ ນວດຈື່ ນີ້ເນາະ ເສີດໄປເລີຍ ຮ້ານນີ້ເນາະ ເຈນັກ.